ສະບາຍດີເນາະ, ມື້ນີ້ຂ້ອຍຈະມາສອນຕໍ່ບົດຮຽນຂອງເຮົາ. ໃນມື້ນີ້ນະ ມີແຕ່ພວກເຈົ້າເປີດຕົວໂມເດວຂຶ້ນມາ. ຫຼັງຈາກທີ່ວ່າເປີດຕົວໂປຣແກຣມຂຶ້ນມາແລ້ວເນາະ, ມີແຕ່ຕິດເຂົ້າໄປໃນເລີຍ. ແລ້ວມື້ນີ້ເຮົາຈະມາຮຽນໃນພາກສະຖາປັດໄປ, ຍ້ອນວ່າພາກໂຄງສ້າງຂອງເຮົາແລ້ວລະເນາະ. ຫຼັງຈາກທີ່ວ່າພວກເຈົ້າເປີດຕົວໂປຣແກຣມຂຶ້ນມາ ຫຼືວ່າເປີດຕົວໂມເດວຂຶ້ນມາແບບນີ້ແລ້ວເນາະ, ພາກໂຄງສ້າງຂອງເຮົາມັນຈະປະມານນີ້ແລ້ວເນາະ, ມີແຕ່ຍັງເຫຼືອແຕ່ເຫຼັກເສີມ, ແຕ່ເຮົາຈະໄປແຕ້ມໃນພາກໜຶ່ງ. ຊັ້ນລະແມ່ນມື້ນີ້ຂ້ອຍຈະມາສອນໃນເລື່ອງຂອງການແຕ້ມຝາຢູ່ໃນຕົວໂປຣແກຣມ Revit. ມີແຕ່ພວກເຈົ້າໄປທີ່ເບື້ອງຂອງ Property ຕົວນີ້ນະ, ແລ້ວໂຕທີ່ວ່າ Structure ຕົວນີ້ແນະນຳໃຫ້ປິດໄປເນາະ, ແລ້ວມີແຕ່ເປີດໂຕ Floor Plan ນີ້ມາ, ຍ້ອນວ່າພາກສະຖາປັດລະແມ່ນເຂົາເຈົ້າຈະຈັດໃນໝູດຂອງ Floor Plan ຕົວນີ້. ຊັ້ນລະແມ່ນມີແຕ່ພວກເຈົ້າເປີດໂຕ Floor Plan ນີ້ອອກມາເນາະ, ແລ້ວເຮົາຈະໄປເລີ່ມແຕ້ມຝາຊັ້ນໜຶ່ງນີ້ຂຶ້ນໄປເລີຍ. ຝາຊັ້ນໜຶ່ງຕົວນີ້ມັນປາກົດຢູ່ໃນພື້ນຊັ້ນໜຶ່ງ, ມີແຕ່ພວກເຈົ້າໄປທີ່ເບື້ອງຂອງ Property ຕົວນີ້ເນາະ, ຂໍໂທດ Project Browser ແລ້ວໄປທີ່ Floor Plan ນີ້ເລີຍ. ຫຼັງຈາກນັ້ນໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ເນາະ, ມີແຕ່ຕິດສອງເທື່ອເຂົ້າໄປໃນ. ຫຼັງຈາກທີ່ວ່າພວກເຈົ້າເຂົ້າມາຮອດໃນຈຸດນີ້ແລ້ວນະ, ຖ້າວ່າມີ section ຕົວໃດປາກົດຢູ່ໃສ, ກໍມີແຕ່ລຶບອອກໄປໄດ້ເລີຍເນາະ. ຖ້າວ່າເຈົ້າຢາກຕັດໃໝ່ກໍມີແຕ່ໄປຕັດເຂົ້າມາໃໝ່. ແຕ່ກ່ອນທີ່ວ່າເຮົາຈະໄປແຕ້ມຕົວນີ້, ຝາທີ່ວ່າເຮົາຈະແຕ້ມນີ້ນະ ໃຫ້ມັນມາຍອງຢູ່ຄານນີ້ເດ້. ແຕ່ວ່າຕອນນີ້ເຮົາຍັງບໍ່ເຫັນຄານ, ມີແຕ່ເຮົາໄປປັບຄ່າ Wavelength ໃສ່ມັນ ແລ້ວຈະໄດ້ເນາະ. ມີແຕ່ພວກເຈົ້າໄປທີ່ເບື້ອງຂອງ Property ຕົວນີ້ ແລ້ວເລື່ອນເມົາສ໌ລົງມາ, ເລື່ອນລົງມາຈົນມາເຫັນໂຕຂຽນວ່າ Wavelength ຕົວນີ້ ແລ້ວຕິດໄປທີ່ Edit. ຫຼັງຈາກມາຮອດຈຸດນີ້ ມີແຕ່ພວກເຈົ້າພິມຄ່າໃສ່ສອງຄ່າສູນ ສູນຕົວນີ້ນະ, -100 ໃສ່, -100 -100 ແລ້ວມີແຕ່ກົດ Apply. ສັງເກດເບິ່ງ ມັນຈະເຫັນຕົວນີ້ອອກມານະ. ແລ້ວມີແຕ່ກົດໂອເຄ. ແລ້ວຕອນນີ້ນະ ເຮົາຈະໄປແຕ້ມຝາໃສ່ນະ, ເພາະວ່າຕອນນີ້ເຮົາເຫັນຂອບຄານແລ້ວ ຈຶ່ງຮູ້ໄປແຕ້ມຝາໃສ່. ເຮົາໄປເບິ່ງວ່າຝາຊັ້ນໜຶ່ງຂອງເຮົາຢູ່ໃສເດ. ຝາຊັ້ນໜຶ່ງຂອງເຮົາມັນຈະອ້ອມເຮືອນຕົວນີ້ໄປເລີຍ. ແລ້ວກະຫ້ອງນີ້ເປັນຫ້ອງຄົວ, ຫ້ອງນີ້ເປັນຫ້ອງນອນໜຶ່ງ ແລະ ຫ້ອງນ້ຳຈະຢູ່ຈຸດນີ້ເນາະ. ຝາຊັ້ນໜຶ່ງນີ້ນ້ອຍໆນະ, ມີແຕ່ເຮົາໄປແຕ້ມນຳກັນເລີຍນະ, ມີແຕ່ພວກເຈົ້າເຂົ້າໄປທີ່ຕົວໂປຣແກຣມຕົວນີ້. ແລ້ວການແຕ້ມຝານີ້ເດ ແນະນຳໃຫ້ໄປທີ່ໝວດໝູ່ Architecture, ຫຼັງຈາກນັ້ນໄປທີ່ Wall ນີ້, ຕິດເຂົ້າໄປໃນ Wall ແລ້ວເລືອກໄປເປັນ Wall Architecture ເນາະ. ມີແຕ່ຕິດເຂົ້າໄປໃນແບບນີ້. ຫຼັງຈາກນັ້ນເຮົາຕ້ອງໄດ້ໄປເລືອກປະເພດຂອງຝາ ຄືກັບມື້ນັ້ນເຮົາໄປແຕ້ມຝາກັນດິນຕົວນັ້ນ, ແຕ່ເຮົາຈະໃຊ້ເປັນຝາດິນຈີ່ພ້ອມໂບກສອງດ້ານ ໜາ 100 ມິນ. ມີແຕ່ຕິດເຂົ້າໄປ ເລືອກມັນໄປເລີຍເນາະ, ໂຕທຳອິດນີ້ເລີຍ, ຕິດເຂົ້າໄປໃນ. ກ່ອນທີ່ວ່າເຈົ້າຈະໄປແຕ້ມຝາຕົວນີ້ ຕ້ອງໄດ້ຕັ້ງຄ່າໃຫ້ມັນຂຶ້ນໄປກ່ອນເນາະ. ຕົວນີ້ທຳອິດກໍຄືຈຸດນີ້ ປ່ຽນໃຫ້ມັນເປັນໄຟ, ປ່ຽນໃຫ້ມັນເປັນ High ກ່ອນເນາະ, ຕິດເຂົ້າໄປໃນ ແລ້ວກຳນົດຈຸດນີ້ນະ ໃຫ້ມັນໄປຮອດລະດັບພື້ນຊັ້ນສອງ, ໃຫ້ມັນເລີ່ມຕັ້ງແຕ່ພື້ນຊັ້ນໜຶ່ງໄປຫາພື້ນຊັ້ນສອງ ແບບນີ້ເນາະ. ມີແຕ່ຕິດເຂົ້າໄປໃນພື້ນຊັ້ນສອງ. ແລ້ວ Revit ຍັງຈື່ມື້ນັ້ນເຮົາແຕ້ມຝາກັນດິນຕົວນັ້ນແມ່ນ Wall Center Line, ແຕ່ວ່າສີ່ຈຸດໂຕລຸ່ມນີ້ນະ ຂ້ອຍຈະແຕ້ມໃຫ້ພວກເຈົ້າເບິ່ງຄ່າວໆເນາະ. ໂຕສອງໂຕນີ້ມັນຈະຄືກັນ ແລ້ວສອງໂຕນີ້ມັນຈະຄືກັນເນາະ. ມີແຕ່ຂ້ອຍຈະເລືອກໂຕໃດໂຕໜຶ່ງໃຫ້ເບິ່ງ, ໂຕ Finish Face Interior ໂຕນີ້ໃຫ້ເບິ່ງ. ພວກເຈົ້າຊົມໄປໃກ້ໆໂລດເນາະ, ການແຕ້ມນີ້ນະ ມີແຕ່ເຮົາຈະໂບກ ເສົານີ້ມາເລີຍເດ້ ເດ້. ແລ້ວມັນກໍຈະບໍ່ໂບກໄດ້ເນາະ ມັນຈະເຕັມເສົານີ້ໄປເລີຍ. ພວກເຈົ້າສັງເກດເບິ່ງເນາະ ແລ້ວອອກຄຳສັ່ງ ແລ້ວໄປເບິ່ງຈຸດນີ້ ຫຼືວ່າຂ້ອຍຈະແຕ້ມຈາກຈຸດນີ້ໃຫ້ເບິ່ງເລີຍ. ມີແຕ່ເຈົ້າກົດປຸ່ມສະເປກບາ ຖ້າວ່າມັນໄປນອກແບບນີ້ນະ ກົດປຸ່ມຍາວໆຢູ່ຄີບອດໂຕນີ້ ແລະ ປິ່ນໄປມາແບບນີ້ເນາະ. ຂ້ອຍລອງຕິດໃສ່ເດ້ ມັນຈະກວມເອົາເສົາແບບນີ້ມາເລີຍ. ສະນັ້ນແມ່ນເຮົາແຕ້ມນະ ເຮົາຈະແຕ້ມແບບທີ່ວ່າໂບກເສົານີ້ໄປພ້ອມເລີຍ. ກໍມີແຕ່ພວກເຈົ້າລຶບຝາໂຕນີ້ອອກໄປ ຕິດໃສ່ແລ້ວລຶບອອກໄປເນາະ. ແລ້ວພວກເຈົ້າໄປທີ່ Architecture ຄືເກົ່າ ໄປທີ່ Wall ເລືອກໄປເປັນ Wall Architecture. ຫຼັງຈາກນັ້ນປ່ຽນຈາກໂຕ Location Line ໂຕນີ້ນະ ໄປເປັນໂຕສອງໂຕລຸ່ມໂຕນີ້ ໂຕໃດກໍໄດ້ເນາະ. ຕົວຢ່າງ ຂ້ອຍຈະເລືອກໄປເປັນ Core Face Exterior ໂຕນີ້ ແລະ ໄປຕິດໃສ່ ເດ ມັນຈະໂບກໄດ້ແລ້ວ. ສະນັ້ນແມ່ນເຮົາຈະເລືອກໄປເປັນສອງໂຕສຸດທ້າຍໂຕນີ້ ໂຕໃດກໍໄດ້. ຂ້ອຍຈະເລືອກໄປເປັນ Core Face Exterior ໂຕນີ້ນະ ຕິດໃສ່ ແລ້ວເຮົາມີແຕ່ດຶງໄປເລີຍ. ດຶງຍາວແບບນີ້ກໍໄດ້ເນາະ ແຕ່ວ່າມາຮອດຂັ້ນໄດໂຕນີ້ນະ ມີແຕ່ແຕ້ມອ້ອມຈຸດນີ້ນະ. ຖ້າວ່າເຈົ້າຢາກດຶງຕໍ່ເນື່ອງ ມີແຕ່ຕິດໝາຍຖືກໃສ່ແຂນໂຕນີ້ ແລະ ມັນສາມາດດຶງຕໍ່ເນື່ອງແບບນີ້ໄດ້ແລ້ວເດ້. ມີແຕ່ຊົມໄປໃກ້ໆໂລດເວລາແຕ້ມນະ ຢູ່ໃນຈຸດນີ້ນະ ຝາຕ້ອງໄປນອກ ແຕ່ວ່າຂ້ອຍດຶງໄປຊື່ໆ ມີແຕ່ຕິດໃສ່ ແລະ ລາກໄປໃສ່ ແລ້ວກີດ Similar ເລີຍ. ຈຸດທີ່ວ່າມີເສົາແບບນີ້ນະ ແນະນຳໃຫ້ແຕ້ມໄປໂລດເນາະ ດຶງໄປເລີຍ. ມື້ໜຶ່ງຂ້ອຍຈະພາພວກເຈົ້າໄປຕັດອອກ ບໍ່ເປັນຫຍັງເນາະ ຈຸດນີ້ນະ. ເວລາເຮົາໄປຖອດບໍລິມາດກໍຍັງໄດ້ຢູ່ ກໍມີແຕ່ດຶງຍາວໄປເລີຍ. ມາຮອດຈຸດນີ້ຊື່ໆເນາະ ຈຸດນີ້ແຫຼະ ດຶງຍາວໄປ ເພາະວ່າຝາຂອງເຮົານະ ນີ້ ສັງເກດເບິ່ງ ມາຮອດຈຸດນີ້ແລ້ວກໍມີແຕ່ມີລຳບຽງຢູ່ໃນຈຸດນີ້ນະ ດຶງໄປເລີຍ. ແບບນີ້ເນາະ ແລ້ວຝາຢູ່ໃນຈຸດນີ້ ຂ້ອຍຈະໃຊ້ເປັນຝາຊາວ ເພາະວ່າມີຫ້ອງນ້ຳເນາະ. ກໍມີແຕ່ພວກເຈົ້າໄປທີ່ Architecture ເລືອກເປັນ Wall ຫຼັງຈາກນັ້ນ Wall Architecture ແລ້ວປ່ຽນຈາກຝາ 10 ໄປເປັນຝາ 20 ຝາດິນຈີ່ພ້ອມໂບກສອງດ້ານ ໜາ 100 ມິນ ໜາ 200 ມິນເນາະ. ມີແຕ່ຕິດໃສ່ ແລ້ວຈຸດນີ້ນະ ຂ້ອຍກໍມີແຕ່ຈັບຈາກຂອບໂຕນີ້ແຫຼະ ດຶງໄປຫາຂອບຂອງເສົາໂຕນີ້ເລີຍ. ມື້ໜຶ່ງຂ້ອຍຈະໄປຕັດອອກເນາະ. ແລ້ວຕໍ່ໄປເດ ກັບຄືນໄປປ່ຽນໄປເປັນຝາ 10 ຫຼັງຈາກນັ້ນຈຶ່ງແຕ້ມຄານຈຸດນີ້ມາ. ເປັນຫຍັງຂ້ອຍຈຶ່ງແຕ້ມງໍແບບນີ້? ຍ້ອນວ່າໃຫ້ມັນໂບກເສົາມານຳກັນເລີຍເນາະ. ມີແຕ່ດຶງມາຮອດຈຸດນີ້ພໍ. ຫຼັງຈາກນັ້ນຝາຫ້ອງນ້ຳໂຕນີ້ນະ ຂ້ອຍຈະແຕ້ມຈຸດນີ້ນະ ມີແຕ່ຖ້າວ່າເຂົ້າໄປໃນຄານແບບນີ້ແລ້ວ ມີແຕ່ກົດປຸ່ມສະເປກບາ ຫຼືວ່າປຸ່ມຍາວໆຢູ່ຄີບອດໃຫ້ມັນປິ່ນເບື້ອງ. ມາຮອດຈຸດນີ້ນະ ມີແຕ່ງໍໄປຮອດຈຸດນີ້ ຝາຫ້ອງນ້ຳເນາະ ໂຕນີ້ນະ. ແລະ ຈຸດນີ້ເດ ກໍມີແຕ່ລືມແຕ້ມຈາກໂຕນີ້ໄປຮອດເສົາໂຕນີ້ ແຕ້ມອ້ອມເສົາໂຕນີ້ ເພື່ອມັນບັງເສົາແບບນີ້. ຫຼັງຈາກແຕ້ມໄດ້ຝາແບບນີ້ແລ້ວນະ ແຕ່ລະຈຸດນະ ມີແຕ່ພວກເຈົ້າໄປເບິ່ງທີ່ 3D ເດ ມັນຈະມີຝາໂຕນີ້ອອກມາແລ້ວນະ. ແຕ່ວ່າຝາໂຕນີ້ຢ່າລືມນະ ພື້ນຂອງເຮົາມີການລົບໄປ 50 ພວກເຈົ້າສາມາດປັບຢູ່ໃນຈຸດນີ້ ຫຼືວ່າໄປແຕ້ມໃຫ້ໝົດຢູ່ໃນຊັ້ນສອງ ແລ້ວຈຶ່ງມາປັບບາດດຽວກໍໄດ້. ແຕ່ຂ້ອຍຈະປັບຢູ່ໃນຈຸດນີ້ເລີຍ ມີແຕ່ຕິດໃສ່ຝາໂຕນີ້ ແລ້ວກົດ SA ຢູ່ຄີບອດ ແຕ່ແປ້ນພິມຂອງເຈົ້ານະ ຕ້ອງເປັນອັງກິດເນາະ. ມີແຕ່ຕິດໃສ່ຝາແບບນີ້ ແລ້ວກົດ SA SA ຢູ່ຄີບອດໃຫ້ມັນເລືອກທັງໝົດ ພ້ອມໝູນມາເບື້ອງນີ້ນະ ມີແຕ່ກົດ Control ຄ້າງໄວ້ ແລ້ວໄປຕັ້ງຄ່າໃສ່ມັນ ກໍຄື Base Offset ໂຕນີ້ ລົບ 50 ລົບ 50. Base Offset ກໍຄືຄ່າລຸ່ມນີ້ເດເນາະ. Top Offset ກໍຄືອີງຕາມຄານຊັ້ນສອງ ແລ້ວກະມີການລົບມາ 50. ຊັ້ນແມ່ນລົບ 450 ລົບ 450 ແລ້ວກະເບສອອຟເຊັດລົບ 50 ມີແຕ່ເອົາເມົາສ໌ອອກມາເດ້ ມັນຈະປັບແບບນີ້ໃຫ້ເຮົາ. ເຮົາກໍ່ໄປແລ້ວກໍ່ໄປຮອດກ້ອງຄັນຊັ້ນສອງພໍນະ ຈຸດນີ້ນະ. ເດ້ ຝາຊັ້ນໜຶ່ງກໍຊິປະມານນີ້ເລີຍນະ ຝາຊັ້ນໜຶ່ງ. ບາດນີ້ເຮົາຈະໄປແຕ້ມຝາຊັ້ນສອງ ມີແຕ່ພວກເຈົ້າໄປທີ່ເບື້ອງຂອງໂປຣເຈັກບຣາວເຊີ ແລ້ວໄປທີ່ລະດັບພື້ນຊັ້ນສອງ. ມີແຕ່ຕິດເຂົ້າໄປໃນເລີຍ. ມາຮອດຈຸດນີ້ນະ ແນະນຳໃຫ້ພວກເຈົ້າໄປຕັ້ງຄ່າເວວເລັງ ຫຼືວ່າປັບຄ່າເວວເລັງໃຫ້ມັນເຫັນຄານຄືກັບເມື່ອກີ້ເຮົາໄປ. ມີແຕ່ພວກເຈົ້າໄປທີ່ເບື້ອງຂອງໂປຣເພີຕີ້ ເລື່ອນເມົາສ໌ລົງມາຄືເກົ່າເນາະ ມີແຕ່ເລື່ອນໄປເລີຍ ໄປທີ່ເວວເລັງ ແລ້ວຕິດໃສ່ອີດິດ ກໍມີແຕ່ໄປພິມຄ່າລົບ 100 ໃສ່ຄືກັບເມື່ອກີ້ ລົບ 100 ໂຕນີ້ກໍຄືລົບ 100 ແລ້ວກົດແອັບພລາຍ. ຫຼັງຈາກນັ້ນມີແຕ່ກົດໂອເຄ. ແລ້ວເຮົາຈະໄປເບິ່ງວ່າຝາຊັ້ນສອງມີຢູ່ຈຸດໃດເດ. ເຖິງວ່າຕົວລະບຽງຕົວນີ້ນະ ມັນບໍ່ເຫັນຄານກໍບໍ່ເປັນຫຍັງ ຍ້ອນວ່າເຮົາມີການລົບໄປ 100 ແລ້ວເນາະ ແລະ ມັນກໍບໍ່ມີຝາ ຝາຈຸດນີ້ມັນຈະຊື່ໄປເລີຍນະ. ມີແຕ່ເຮົາໄປເບິ່ງວ່າຕຳແໜ່ງຝາຊັ້ນສອງຢູ່ໃສ. ແຜນຜັງບອກວັດສະດຸຊັ້ນສອງເດ້ ຝາຢູ່ໃນຈຸດນີ້ ຝາມັນຈະໄປຕາມຕົວນີ້ເລີຍ ຝານະ ອ້ອມເຮືອນຂອງເຮົາຄືດຽວ ແລະ ມັນຈຶ່ງມາແຍກຢູ່ໃນນີ້ຊື່ໆນະ. ມີແຕ່ພວກເຈົ້າໄປຕາມຂ້ອຍນີ້ເລີຍນະ ໄປທີ່ໂປຣແກຣມ ຫຼັງຈາກນັ້ນໄປທີ່ອາຄິເທັກເຈີ ແລະ ໄປທີ່ວໍຄືເກົ່າ ແຕ່ວ່າເລືອກໄປເປັນວໍອາຄິເທັກເຈີ. ຫຼັງຈາກນັ້ນໄປເລືອກປະເພດຂອງຝາໄປເປັນຝາດິນຈີ່ພ້ອມໂບກສອງດ້ານ ຕິດໃສ່ມັນ. ແລ້ວການຕັ້ງຄ່າຕົວນີ້ເລວິດຍັງຈື່ເລີຍ ເຮົາບໍ່ຈຳເປັນໄປຕັ້ງຄ່າ ມີແຕ່ໄປກວດສອບຈຸດນີ້ວ່າເຮົາໃຊ້ເປັນຄໍເຟສເອັກສະເຕີຣີໂອ ຫຼືວ່າຄໍເຟສອິນເຕີຣີໂອໄດ້ບໍ່ນະ. ມີແຕ່ເລືອກເຂົ້າໄປເລີຍ ເລືອກສອງຕົວລຸ່ມຕົວນີ້ ກໍມີແຕ່ລືມແຕ້ມໄປເລີຍ ແຕ້ມອ້ອມເຮືອນຂອງເຮົາຈຸດນີ້ໄປເລີຍເນາະ ຝາຊັ້ນສອງ ມັນຈະມີຝາອ້ອມຕົວນີ້ໄປ. ກໍມີແຕ່ພວກເຈົ້າດຶງໄປເລີຍເນາະ ດຶງຍາວໄປເລີຍແບບນີ້. ແລ້ວຈຸດນີ້ແດ່ ຂ້ອຍຈະແຕ້ມ ແຕ້ມມາຍາວເລີຍຈຸດນີ້ນະ ແລ້ວຈະມີການຄ້ຳຝາຈຸດນີ້ໄປເປັນຝາ 20 ຈຸດນີ້ກໍແມ່ນຝາ 20 ແລະ ມັນຈະມີການມາຮອດແບບນີ້ ແລ້ວຈຸດນີ້ກໍມີແຕ່ແຕ້ມໄປເລີຍນະ. ມີແຕ່ຊົມໄປໃກ້ໆໂລດການແຕ້ມນັ້ນນະ. ການແຕ້ມຝາກໍງ່າຍໆແບບນີ້ເລີຍເນາະ ຢູ່ໃນຕົວໂປຣແກຣມເລວິດ ຈຸດນີ້ເດ້ ຖ້າວ່າມັນຢູ່ນອກແບບນີ້ ມີແຕ່ກົດປຸ່ມສະເປກບາໃຫ້ມັນເຂົ້າມາໃນ. ມີແຕ່ອອກຄຳສັ່ງກ່ອນ ແລ້ວເຈົ້າຈຶ່ງລືມຈາກຈຸດນີ້ ແລ້ວໄປຫາໃນຈຸດນີ້ນະ. ແລ້ວກະຈຸດນີ້ເດ ເຈົ້າຢ່າຕໍ່ຈຸດນີ້ໃຫ້ມັນ ເຈົ້າຢ່າຕໍ່ຈຸດນີ້ນະ. ເຮົາສາມາດໃຊ້ຄຳສັ່ງຢູ່ຄີບອດນີ້ກໍໄດ້ເນາະ TR TR ແລ້ວມັນຈະຕິດຈາກສອງຝານີ້ ມັນຈະຈອຍກັນ. ແຕ່ວ່າມີແຕ່ພວກເຈົ້າໄປທີ່ໂມດີຟາຍຕົວນີ້ກໍດີ ຄຳສັ່ງຕໍ່ຢູ່ໃນຈຸດນີ້ເດ ມີແຕ່ຕິດເຂົ້າໄປ ຕິດໃຫ້ຖືກຝາເນາະ ໃຊ້ຄຳສັ່ງ ແລ້ວຕິດໃຫ້ຖືກຝາ ຍັງບໍ່ໄດ້ເນາະ ກົດຄອນໂທຣ Z ມັນຈະຕໍ່ກັນແບບນີ້. ແລ້ວໃນຈຸດນີ້ນະ ມີແຕ່ແຕ້ມຝາ 20 ໃສ່ເນາະ ຈຸດນີ້ ມີແຕ່ໄປທີ່ອາຄິເທັກເຈີ ແລ້ວເລືອກໄປເປັນວໍອາຄິເທັກເຈີ ຫຼັງຈາກນັ້ນປ່ຽນໄປເປັນຝາ 200 ມິນ ແລ້ວມີແຕ່ຊົມໄປໃກ້ໆໂລດເດ້. ຈຸດນີ້ເດ ແຕ້ມໃສ່ ແບບນີ້ນະ. ແລ້ວຕໍ່ໄປເຂົາຈະໄປປ່ຽນເປັນຝາ 10 ຄືເກົ່າ ຝາຄ້ຳຫ້ອງນ້ຳຕົວນີ້ນະ. ກໍມີແຕ່ກັບຄືນໄປທີ່ Architecture ແລ້ວໄປທີ່ Wall ປ່ຽນໄປເປັນຝາ 10 ເນາະ. ແລ້ວກໍມີແຕ່ເລີ່ມຈາກຈຸດນີ້ ໃຫ້ມັນອອກໄປນອກ ມີແຕ່ກົດປຸ່ມ Space Bar ມາຮອດຝາ ແລ້ວແນະນຳຈຸດນີ້ອອກຄຳສັ່ງກ່ອນ ແລ້ວຈຶ່ງມາເລີ່ມໃໝ່ກໍດີ. ກົດປຸ່ມ Space Bar ດຶງໄປຮອດຈຸດນີ້ ແລ້ວຝາຕົວນີ້ເດ ກໍມີແຕ່ດຶງມາໃສ່ ແລ້ວຈຸດນີ້ນະ ກໍມີແຕ່ຕິດໃສ່ຝາ ແລ້ວກີດ Similar ແຕ້ມເຂົ້າໄປ ກົດປຸ່ມ Space Bar ໃຫ້ມັນອອກໄປນອກ ຖ້າມັນຢູ່ໃນ. ຫຼັງຈາກນັ້ນມີແຕ່ໄດ້ຝາແລ້ວເດເນາະ ໄດ້ຝາຊັ້ນສອງ ຝາຊັ້ນສອງກໍຊິປະມານນີ້. ມີແຕ່ພວກເຈົ້າໄປເບິ່ງທີ່ 3D ຫຼັງຈາກນັ້ນມີແຕ່ໄປຕິດໃສ່ຝາ ແລະ ຢ່າລືມໄປກວດສອບຄືກັບມື້ກີ້ນະ ມີແຕ່ຕິດໃສ່ຝາຈຸດນີ້ນະ. ຫຼັງຈາກນັ້ນມີແຕ່ກັບຄືນໄປທີ່ລະດັບພື້ນຊັ້ນສອງ ເຈົ້າຢາກເລືອກແຕ່ຊັ້ນສອງຢ່າງດຽວ ກໍມີແຕ່ຄລິກຂວາ ແລ້ວເລືອກໄປເປັນ Select All Instance ຫຼັງຈາກນັ້ນເລືອກໄປເປັນ Visible in View ແລ້ວມັນຈະເລືອກສະເພາະແຕ່ຊັ້ນສອງ ແລ້ວມີແຕ່ກົດ Control ຄ້າງໄວ້ ໃຫ້ໄດ້ໝົດແບບນີ້ ແລ້ວໄປທີ່ 3D ຫຼັງຈາກນັ້ນໄປປັບຄ່າຄືກັບມື້ກີ້ ຄ່າ Base Offset ຕົວນີ້ລົບ 50 ຄ່າ Top Offset ຕົວນີ້ລົບ 350 ລົບ 50 ໃສ່ ແລ້ວກະ Top Offset ຕົວນີ້ນະ ລົບ 350 ຕາມຄັນຫຼັງຄາຂອງເຮົາ ມີແຕ່ເອົາເມົາສ໌ອອກມາ ແລ້ວມັນຈະໄດ້ຝາແບບນີ້ອອກມາແລ້ວເນາະ. ການແຕ້ມຝາຢູ່ໃນຕົວໂປຣແກຣມ Revit ກໍງ່າຍໆແບບນີ້ເນາະ. ແຕ່ກ່ອນທີ່ວ່າຈະຈົບວິດີໂອຕົວນີ້ນະ ເຮົາຕ້ອງໄດ້ໄປຕັດຕົວນີ້ກ່ອນເນາະ ໄປຕັດຝາຢູ່ໃນເສົາຕົວນີ້ອອກກ່ອນ. ມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ ມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ນະ. ຫຼັງຈາກນັ້ນແລ້ວໄປທີ່ໝວດໝູ່ Modify ຕິດເຂົ້າໄປໃນແລ້ວ ແລ້ວມີແຕ່ເຮົາໃຊ້ຄຳສັ່ງ Join ຕົວນີ້ໄປຕັດ ຕິດໃສ່ Join ຕົວນີ້ ຕິດໃສ່ Join ແລ້ວມີແຕ່ຊູມໄປໃກ້ໆໂລດ ໄປຕິດໃສ່ເສົາ ໄປຕິດໃສ່ຝາ ແລ້ວມັນຈະຂາດແບບນີ້. ມີແຕ່ໄປຕິດໃສ່ຝາ ໄປຕິດໃສ່ເສົາກໍໄດ້ເນາະ ຈະຕິດສອງຕົວນີ້ນະ ຕົວໃດກໍໄດ້ ຕິດໃສ່ຝາແບບນີ້. ແລ້ວຈຸດນີ້ເດ ກໍມີແຕ່ຕິດໃສ່ເສົາ ຕິດໃສ່ຝາເນາະ. ຕົວນີ້ນະ ເຮົາຕິດບໍ່ຖືກຊື່ໆ ມັນຈຶ່ງແຈ້ງເຕືອນ ກໍມີແຕ່ກົດ Join Element ໃສ່ມັນ. ແຕ່ລະເສົາກັບແຕ່ລະຝານີ້ກໍມີແຕ່ຕ້ອງໄດ້ Join ໃສ່ມັນໝົດ. ມີແຕ່ຊູມໄປໃກ້ໆໂລດເນາະ. ແຕ່ຈຸດນີ້ເຮົາກໍຕິດຜິດເຂົ້າໄປ ແລ້ວມັນຈຶ່ງອອກສີແຈ້ງເຕືອນແບບນີ້ຊື່ໆ ບໍ່ເປັນຫຍັງເນາະ ມີແຕ່ຕິດໃໝ່ໃສ່. ແຕ່ລະຈຸດຕົວນີ້ນະ ຕ້ອງໄດ້ຕິດໃສ່ເສົາ ຕິດໃສ່ຝາ ແລ້ວກະຕິດໃສ່ເສົາ ຕິດໃສ່ຝາ ຕິດໃສ່ເສົາ ຕິດໃສ່ຝາ ແບບນີ້ເນາະ. ຕິດໃສ່ ແຕ່ລະຈຸດຕົວນີ້ກໍມີແຕ່ຕິດໃສ່ ຕິດໃສ່ໃຫ້ມັນແລ້ວ. ຕິດເຂົ້າໄປ. ຫຼັງຈາກທີ່ວ່າແລ້ວໂຕຊັ້ນໜຶ່ງຕົວນີ້ແລ້ວ ມີແຕ່ພວກເຈົ້າເຂົ້າໄປຊັ້ນສອງເລີຍ ແລ້ວກໍມີແຕ່ເຮັດໄປຕາມຄືກັບມື້ກີ້. ຊັ້ນສອງນີ້ກໍຄືກັນເນາະ ມີແຕ່ພວກເຈົ້າໄປຕິດໃຫ້ມັນແລ້ວແບບນີ້ໂລດ. ຫຼັງຈາກທີ່ແລ້ວຕົວນີ້ແລ້ວ ເຮົາຈຶ່ງໄປແຕ້ມກະໂຫຼໃສ່ກ່ອນ ກະໂຫຼກັບໂຕຝາໂບກເສົານີ້ນະ ໃຫ້ມັນແລ້ວເລີຍຢູ່ໃນ EP ຕົວນີ້ນະ. ຕິດໃສ່ເສົາ ຕິດໃສ່ຝາແບບນີ້. ແຕ່ລະຈຸດນີ້ນະ ຊູມໄປໃກ້ໆໂລດ ເວລາເຈົ້າຈະຈອຍມັນ. ຖ້າວ່າອອກຄຳສັ່ງແລ້ວ ມີແຕ່ໄປທີ່ Modify ແລ້ວກໍມີແຕ່ໄປທີ່ຈອຍໃໝ່ເລີຍ. ຕິດໃສ່ ລະແຕ່ລະຈຸດໂຕນີ້ ຈອຍໃຫ້ມັນໝົດແບບນີ້ເນາະ. ແລ້ວເຮົາຈະໄປແຕ້ມຝາໄປເລີຍ ກະໂຫຼດຕິດຫ້ອງນ້ຳໂຕນີ້ໃຫ້ມັນໝົດກ່ອນ ໝົດເລີຍຢູ່ໃນ EP ໂຕນີ້ເລີຍເນາະ ເພາະວ່າຫາກະ 20 ນາທີ. ການແຕ້ມກະໂຫຼດຕິດຝາຫ້ອງນ້ຳໂຕນີ້ນະ ມີແຕ່ພວກເຈົ້າໄປທີ່ Architecture ແລ້ວເລືອກໄປເປັນ Wall ຫຼັງຈາກນັ້ນໄປທີ່ Wall Architecture ເລີຍ ແລະ ເລືອກປະເພດຂອງຝາຕົວນີ້ ເລື່ອນລົງມາ ມັນຈະມີໂຕໜຶ່ງຂຽນວ່າ ກະໂຫຼດຕິດຝາ ໂຕນີ້ນະ ມີແຕ່ພວກເຈົ້າເລືອກໄປເປັນກະໂຫຼດຕິດຝາ ກະໂຫຼດຕິດຝາແບບນີ້ ແລ້ວຕັ້ງຄ່າແບບນີ້ຄືກັນເລີຍນະ. ສ່ວນ Location Line ໂຕນີ້ນະ ເຮົາໃຊ້ເປັນໂຕເກົ່າກໍໄດ້ ໃຫ້ມັນໄປຮອດລະດັບຂະຫຼັງຄາເລີຍ. ຖ້າວ່າຢູ່ຊັ້ນສອງແບບນີ້ ກໍມີແຕ່ຕິດໃສ່ ແລ້ວຈຸດນີ້ນະ ແຜ່ນໂຕນີ້ກໍຄືກະໂຫຼເນາະ ແລ້ວໂຕທີ່ວ່າໜາໜ້ອຍໜຶ່ງກໍແມ່ນປະໄຖ. ຖ້າວ່າເປັນແບບນີ້ນະ ກໍແນະນຳໃຫ້ພວກເຈົ້າອອກຄຳສັ່ງ ແລະ ປ່ຽນຈາກໂຕນີ້ໄປເປັນ Finish Face Exterior ເບິ່ງດູ ມັນຈະໄດ້ບໍ່? ຖ້າວ່າຍັງເຂົ້າໄປໃນແບບນີ້ນະ ຍັງເຂົ້າໄປໃນຝາແບບນີ້ ເລືອກຈາກຈຸດນີ້ໄປເປັນ Core Face Exterior ແລ້ວມັນຈະໄດ້ ໃຫ້ໂຕແຜ່ນໂຕນ້ອຍໂຕນີ້ນະ ໃຫ້ມັນຢູ່ນອກ ແລະ ໂຕໜາໂຕນີ້ມັນຈະໄປເປັນປະໄຖເນາະ. ມີແຕ່ແຕ້ມໄປຕາມ ແຕ່ວ່າກະໂຫຼຝາໂຕນີ້ນະ ມັນຈະມັກເຈາະໄປໃນຝາແບບນີ້ ແນະນຳໃຫ້ພວກເຈົ້າແຕ້ມໄປຮອດແຕ່ລະເຈນີ້ນະ ແລ້ວອອກຄຳສັ່ງກ່ອນ ອອກຄຳສັ່ງເທື່ອໜຶ່ງຊື່ໆ ແລ້ວຈຶ່ງໄປແຕ້ມໃໝ່ໃສ່ ອອກຄຳສັ່ງ ແລ້ວຈຶ່ງແຕ້ມໃໝ່ໃສ່ ແບບນີ້. ຫຼັງຈາກທີ່ໄດ້ແບບນີ້ໝົດແລ້ວ ມີແຕ່ເຮົາໄປຕໍ່ເຈນີ້ໃຫ້ມັນງາມ ມີແຕ່ໄປທີ່ໝວດໝູ່ Modify ແລ້ວໃຊ້ຄຳສັ່ງຕໍ່ຕົວນີ້ມາຕໍ່ໃສ່ ຕໍ່ໃສ່ແຕ່ລະຈຸດ ແລ້ວຂ້ອຍຈະໃຊ້ຄຳສັ່ງ Mirror ໄປໃສ່ຫ້ອງນີ້ເລີຍ ມັນຈຶ່ງໄວຂຶ້ນເນາະ. ຫຼັງຈາກນັ້ນມີແຕ່ອອກຄຳສັ່ງເນາະ ຫຼັງຈາກທີ່ເຈົ້າຕໍ່ແຕ່ລະເຈນີ້ໝົດ ແລ້ວມີແຕ່ກົດ Control ຄ້າງໄວ້ເນາະ ເລືອກໃຫ້ໄດ້ຝາກະໂຫຼນີ້ໝົດນະ ແລ້ວມີແຕ່ໄປທີ່ Mirror ແລ້ວໄປເລືອກໃຫ້ໄດ້ Center ຕົວນີ້ ແລ້ວເອົາເມົາສ໌ໄປຊ້າຍມື ຫຼື ຂວາມືຕິດໃສ່ ມັນຈະໄປເບື້ອງນີ້ເລີຍ. ໃນສ່ວນຕົວນີ້ເດ ຂ້ອຍກໍມີແຕ່ໃຊ້ Mirror ຕົວນີ້ໄປຫາເລີຍ ກໍມີແຕ່ຕິດໃສ່ຝາກະໂຫຼຕົວນີ້ ພະຍາຍາມກົດ Control ຄ້າງໄວ້ ເລືອກໃຫ້ໄດ້ໝົດ ແບບນີ້ ແລ້ວໄປທີ່ Mirror ແລ້ວໄປເລືອກໃຫ້ໄດ້ Center ເນາະ. ຖ້າວ່າເຈົ້າເລືອກບໍ່ໄດ້ ມີແຕ່ແນະນຳໄປທີ່ຊ່ອງວ່າງຂັ້ນໄດຕົວນີ້ນະ ຕິດໃສ່ ມັນຈະມີປຸ່ມສາມເຈເມື່ອກີ້ອອກມາເນາະ ແລ້ວມີແຕ່ຕິດແບບນີ້ໃສ່ນະ ມີປຸ່ມຕົວນີ້ອອກມາ ແລ້ວມີແຕ່ຕິດໃສ່ ເອົາເມົາສ໌ Control Z ເນາະ ຂໍໂທດ Control Z ໄປຕິດໃສ່ຝາກະໂຫຼຕົວນີ້ ແລ້ວມີແຕ່ກົດ SA ໃຫ້ມັນເລືອກທັງໝົດແບບນີ້ເລີຍ ແລ້ວໄປທີ່ Mirror ແລ້ວຈັບໃຫ້ໄດ້ Center ແລ້ວເອົາເມົາສ໌ຂຶ້ນໄປເທິງ ຫຼື ລົງລຸ່ມ ຕິດໃສ່ເດ ມັນຈະໄປເບື້ອງນີ້ເລີຍ. ມີແຕ່ອອກຄຳສັ່ງນະ ຈຸດນີ້ນະ ເຈົ້າຕິດໃສ່ແລ້ວລາກມາໃສ່ເຈນີ້ເລີຍ ແລ້ວກໍຈະໄດ້ກະໂຫຼຕິດຝາເນາະ ໄປທີ່ລະດັບພື້ນຊັ້ນໜຶ່ງ ແລ້ວກໍມີແຕ່ໄປແຕ້ມໃສ່ຫ້ອງນ້ຳຕົວນີ້ຄືດຽວ ມີແຕ່ໄປທີ່ Architecture ແລະ ໄປທີ່ Wall ເລືອກໄປເປັນ Wall Architecture ມັນຈື່ກະໂຫຼ ມີແຕ່ແຕ້ມໃສ່ເລີຍ ແຕ້ມໃສ່ເນາະ. ຫຼັງຈາກທີ່ແຕ້ມໄດ້ແລ້ວ ມີແຕ່ໄປທີ່ Modify ແລະ ເລືອກຄຳສັ່ງ Trim ຕົວນີ້ມາຕໍ່ໃສ່ ຕໍ່ໃສ່ແຕ່ລະເຈ ແລ້ວມີແຕ່ອອກຄຳສັ່ງເນາະ. ໃນຈຸດນີ້ນະ ມັນຈະບົ່ງບອກວ່າ SA ເລີຍເນາະ ກົດ SA ແລ້ວຄ່າ Base Offset ຂອງເຮົານີ້ນະ ລົບ 100 ເນາະ ຫຼືວ່າລົບ 50 ພໍ ລົບ 50 ໃຫ້ມັນໄປຮອດກະໂຫຼພື້ນ ຫຼືວ່າລົບ 100 ໄປເລີຍ ລົບ 100 ໄປເລີຍ ມີແຕ່ກົດໂອເຄໄປໂລດເນາະ ລົບ 100 ແລ້ວຄ່າ Top Offset ຕົວນີ້ເດ ເຈົ້າຢາກໃຫ້ມັນລົບມາເທົ່າໃດ? ລົບ 1000 ເລີຍກໍດີເນາະ. ເປັນຫຍັງຈຶ່ງລົບ 1000? ເຂົາຈະຕັດ Section ເຂົ້າໄປເບິ່ງ ຕັດເຂົ້າໄປ ແລ້ວຕິດເຂົ້າໄປເບິ່ງໃນເຊັກຊັນນີ້ ມັນຈະລົບມາບໍ່ເນາະ. ຄ່າຖອດອອບເຊັດຂອງເຮົາ ເມື່ອກີ້ເຮົາໄປລົບບໍ່ຖືກເດ້ເນາະ ມີແຕ່ຕິດໃສ່ຝາຕົວນີ້ໃໝ່ ແລ້ວກົດ SA ແລ້ວຄ່າ ເມື່ອກີ້ເຮົາໄປພິມຄ່າຕົວນີ້ເດ້ເນາະ ນີ້ເປັນສູນເນາະ ແລ້ວໂຕຖອດອອບເຊັດຕົວນີ້ ລົບ 1000 ສັງເກດເບິ່ງເນາະ ນີ້ ທັອບຂອງມັນ ມັນຈະລົບຕັ້ງແຕ່ພື້ນຕົວນີ້ລົງໄປ 1000 ຖ້າວ່າເຈົ້າຢາກໃຫ້ມັນລົບເຂົ້າໄປຕື່ມ ມັນແຕ່ລົບ 1200 ກໍໄດ້ ໃຫ້ມັນລົບມາແບບນີ້. ມີແຕ່ພວກເຈົ້າກັບຄືນໄປທີ່ລະດັບພື້ນຊັ້ນໜຶ່ງ ຫຼັງຈາກນັ້ນນະ ໂຕເຊັກຊັນຕົວນີ້ລຶບອອກໄປກໍໄດ້. ແລະ ເຮົາຈະໄປໂບກໃສ່ເສົານີ້ກ່ອນ ມີແຕ່ໄປທີ່ Architecture ຫຼັງຈາກນັ້ນໄປທີ່ Wall ແລ້ວເລືອກໄປເປັນ Wall Architecture ແລ້ວເລືອກຈຸດນີ້ໄປເປັນ ປັດໄທໂບກຝາເສົາຕົວນີ້ ແລ້ວເຮົາໄປຕັ້ງຄ່າໃສ່ເລີຍ Base Offset ລົບ 50 ແລ້ວຖອດ Offset ຕົວນີ້ນະ ລົບ 450 ແລະ ຫຼັງຈາກນັ້ນຈຶ່ງໄປແຕ້ມໃສ່. ຢ່າລືມເບິ່ງຈຸດນີ້ນະ ໃຫ້ມັນເປັນ High ແລະ ກະໄປຮອດພື້ນຊັ້ນສອງ ແລ້ວຕົວນີ້ເດ ເຮົາເລືອກໄປເປັນ Core Face Interior ແບບນີ້ ມີແຕ່ມາແຕ້ມໃສ່ແບບນີ້ນະ. ການໂບກເສົາ ແຕ້ມແບບນີ້ໄປໂລດເນາະ ແຕ່ລະເຈເສົາທີ່ວ່າຍັງບໍ່ທັນມີນະ ຍັງບໍ່ທັນມີ. ຖ້າວ່າເຈົ້າແຕ້ມເບື້ອງນີ້ໄປ ຖ້າມັນຢູ່ໃນ ມັນເຂົ້າໄປໃນເສົາ ກໍມີແຕ່ກົດປຸ່ມ Space Bar ໃຫ້ມັນອອກມານອກເນາະ. ເຮັດໄດ້ແບບນີ້ນະ ມີແຕ່ກົດປຸ່ມ Space Bar ຫຼືວ່າປຸ່ມຍາວໆຢູ່ຄີບອດ ແຕ້ມເຂົ້າໄປ. ແຕ່ລະຈຸດທີ່ວ່າມີເສົາແບບນີ້ ເຈົ້າຕ້ອງໄດ້ໂບກໃສ່ໝົດນະ. ແຕ້ມໂບກໃສ່. ຫຼັງຈາກທີ່ວ່າໂບກຢູ່ໃນຊັ້ນໜຶ່ງນີ້ໝົດແລ້ວ ມີແຕ່ເຂົ້າໄປທີ່ຊັ້ນສອງເລີຍ. ແຕ່ວ່າການຕັ້ງຄ່າຖອດ Offset ຕົວນີ້ປ່ຽນໄປເປັນລົບ 350 ເປັນຄ່າລົບ. ແລ້ວກະມີແຕ່ໄປແຕ້ມໃສ່ແຕ່ລະຈຸດທີ່ວ່າຍັງບໍ່ທັນໂບກ ຊູມໄປໃກ້ໆໂລດ ແຕ້ມເຂົ້າໄປ. ຈຸດໂບກຕົວນີ້ນະ ມັນຈະບໍ່ງາມປານໃດເນາະ ມັນຈະມີເສັ້ນຕົວນີ້ ແຕ່ວ່າບໍ່ເປັນຫຍັງ ຍັງໃຊ້ໄດ້ຢູ່ເນາະ ແລະ ເວລາໄປຖອກບໍລິມາດມັນກໍຍັງໄດ້ຢູ່. ແຕ້ມໂບກເຂົ້າໄປ ມີແຕ່ກົດປຸ່ມ Space Bar ໃຫ້ມັນອອກໄປນອກແບບນີ້. ແຕ່ລະຈຸດມີແຕ່ພວກເຈົ້າຊູມໄປໃກ້ໆແບບນີ້ ມັນຈຶ່ງແຕ້ມງ່າຍໜ້ອຍໜຶ່ງ. ຊູມໄປໃກ້ໆແບບນີ້ໂລດເນາະ ຈຶ່ງແຕ້ມໃສ່. ແລະ ໃນສ່ວນຫຼັງຈາກທີ່ພວກເຈົ້າແຕ້ມແບບນີ້ໝົດ ແລ້ວມີແຕ່ອອກຄຳສັ່ງເນາະ ອອກຄຳສັ່ງ. ແລ້ວໃນສ່ວນສອງຈຸດທີ່ວ່າເປັນເສົາໂຊແບບນີ້ນະ ເຮົາຈຶ່ງໄປຕົກແຕ່ງຕາມຫຼັງໃສ່ມັນ. ມີແຕ່ເປີດ 3D ຂຶ້ນມາ ແລ້ວມີແຕ່ໄປຕິດໃສ່ເຮືອນນ້ອຍໆຕົວນີ້ ເພື່ອໃຫ້ເຮົາໝູນໄດ້ 360 ອົງສາແບບນີ້ ແລະ ໃນການແຕ້ມຝາ ແລະກະຈຸດນີ້ນະເດ ສາມາດເຂົ້າໄປເບິ່ງຢູ່ໃນແບບນີ້ໄດ້. ມີແຕ່ກົດເລືອກໃສ່ຝາ ແລ້ວມີແຕ່ກົດໂຕ H ສອງເທື່ອ ໃຫ້ມັນຫາຍໄປຊົ່ວຄາວ. ແລະເຂົ້າໄປໃນແບບນີ້. ແລ້ວມີແຕ່ໃຫ້ມັນກັບຄືນມາເດ ກໍມີແຕ່ກົດໂຕ H ກັບໂຕ R ໂຕ H ກັບໂຕ R ແບບນີ້ ມັນຈະອອກມາເດ. ສຳລັບແມ່ນ EP ໂຕນີ້ຂ້ອຍຂໍຈົບສ່ຳນີ້ເນາະ. ການແຕ້ມຝາຢູ່ໃນຕົວໂປຣແກຣມ Revit ກໍຊິປະມານນີ້ແຫຼະ. ເຈີກັນ EP ຕໍ່ໄປເນາະ.